ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີ. ມາພີ່ນ້ອງເອີຍ ອົ້ນກໍມາເອົາຂອງຝາກຈາກເອື້ອຍອົ້ນພີ່ນ້ອງເອີຍ ຈາກປະເທດໄທພຸ້ນແຫຼະພີ່ນ້ອງເອີຍ FC ເອື້ອຍອົ້ນໃຫຍ່ພີ່ນ້ອງເອີຍ ເພິ່ນຊື້ເຂົ້າຕົ້ມຂະໜົມ ຂອງຝາກກໍໄດ້ເສື້ອຊ້ອນໃນ ແລະເສື້ອຊ້ອນພີ່ນ້ອງເອີຍ. ອົ້ນໃສ່ໂຕໜຶ່ງນີ້ ຢູ່ນີ້ຫາ ຂອງຕົວເອງຊິສະໂຫຼະຖິ້ມພີ່ນ້ອງເອີຍ ມັນງາມນະ. ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕທີ່ອົ້ນໃສ່ເດີພີ່ນ້ອງເດີ ໄດ້ຫົກໂຕອັນນີ້ຫາ ເສື້ອຊ້ອນພີ່ນ້ອງເອີຍ. ມັນໂຕໃຫຍ່ລາວຊື້ມາແຫຼະ ມັນໃຫຍ່ກວ່າໂຕລາວ ບັດນີ້ລາວໃສ່ບໍ່ໄດ້ພີ່ນ້ອງເອີຍ ກໍເລີຍໂອນໄປ ແລ້ວກໍຝາກນ້ອງອົ້ນມາໃຫ້ພີ່ນ້ອງ. ແມ່ນ້ອຍກໍເສື້ອໃນ ແມ່ນ້ອຍກໍໄດ້ບໍ່? ເພິ່ນໄດ້ຈັກໂຕ? ຫຼາຍໂຕຢູ່. ກິນເຂົ້ານ້ອງອົ້ນພີ່ນ້ອງ ກິນອີກແລ້ວ. ສະບາຍດີພີ່ນ້ອງ. ອັນນີ້ ກ້ອງມັນຄືງາມແທ້ນີ້ ຕື່ນຍັງ ງາມຊະ ມັນເບິ່ງເຮົານະ ຄົນຍັງບໍ່ໂຍດໂດນ ຍຸງ ຄືງາມແທ້ນີ້ ເປັນຝາເລີຍນີ້ ອັດໄວ້ກ່ອນນີ້. ກິນອີກແລ້ວພີ່ນ້ອງ ອັນນີ້ບ່າຍເດ້ ກິນເຂົ້າແລ້ວ ລູກກໍກິນຍາມ ກິນຍາມ ໂອດ ເປັນໄຂ້ລູກຂ້ອຍ ເອົາດຶງຂຶ້ນ ເພິ່ນກໍໄດ້ຂະໜົມນຳແດ່ນີ້ເດ້ພີ່ນ້ອງ ສົບໜຶ່ງໃຫ້ນ້ອງໂອໂຕ້ ໂດໂຊສອງອັນ ແລ້ວກໍໂດໂຊສອງອັນພີ່ນ້ອງເອີຍ. ໃຫ້ເນາະ ແລ້ວກໍປີໂປ້ນີ້ພີ່ນ້ອງເອີຍ ຂອບມົກຂອບໃຈຫຼາຍໆເດີ ຂອບພະຄຸນຫຼາຍໆ ຫັ້ນນີ້ ຂອງເຈົ້າລູກ ເບິ່ງໃຫ້ໃຫຍ່ ໃຫ້ແມ່ແກະໃຫ້ລູກ. ເຮັດສາຍຕາ ອົດ ອົດ ມັນເຮັດສາຍຕາ. ອ່ະ ທຸກ່ອນ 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 ຫັ້ນເດ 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 ທຸກ່ອນ. ທຸແລ້ວ ຂອບໃຈປ້າແລ້ວ ຂອບໃຈປ້າບອມໄປ ຂອບໃຈເດີ ພີ່ນ້ອງ ຂອບໃຈ ທຸພີ່ ທຸພີ່ ຫາບໍ່ມາເດີ ມາພີ່ ມາຂອບໃຈປ້າບອມກ່ອນໄວໆ ຂອບໃຈເດີ. ໂອ້ຍ ຢ້ານເຈົ້າ ໂອ້ຍ ຢ້ານເພິ່ນ ພີ່ນ້ອງ ບໍ່ໄດ້ເຄີຍຕີຈັກເທື່ອ. ທຸກ່ອນ ທຸກ່ອນ ທຸ ທຸ ຂອບໃຈເດີ ວ່າຊີ້. ເອົາ ມາແກະກ່ອນ ເອົາຕົວມັນແຂງໃນຕູ້ເດີ. ເອົາອັນນີ້ລະ ໃຫ້ມັນແຂງ ໃຫ້ມັນກິນຍາກ. ເອົາ ນີ້ຜອງ ໄປລັດຜອງ ໄປ ໄປ ໄປລັດຜອງ. ຈັກຊັກຜ້າຫົ່ມກັນຄຸ້ມພີ່ນ້ອງເອີຍ ຊັກຜ້າມັນກໍມີບ່ອນຕາກນະ. ນາງອົ້ນຍັງແຕ່ຄືບໍ່ມີບ່ອນຕາກເນາະ ເອື້ອຍຍັງວ່າມີບ່ອນຕາກຢູ່. ປານນັ້ນຍັງບໍ່ພໍຕາກ ໂຕມັນຊິໄປຕາກໃນໃສ? ກະຫາມນັ້ນແຫຼະ ລາວເຫຼັກເຂົ້າໃນພຸ້ນແຫຼະ ຫາມເຂົ້າໄປຢູ່ໃນພຸ້ນແຫຼະ ໃນເຮືອນ ແລະໃນເຮືອນຄົວພຸ້ນແຫຼະ ຊິງພຸ້ນແຫຼະ. ຕູ້ຊັກຜ້າ ມັນກໍບໍ່ຫຼວງແນ່ ເອົາໄວ້ໜ້າບ້ານໂລດ. ເອົ້າ ຢູ່ເຮືອນຄົວມັນກະອັນນັ້ນລະຫວາ ເຮືອນຄົວມັນກະຫຼວງ. ມັນແຄບເຮືອນຄົວໂຕ. ອ້າວ ມີອັນນີ້ອີກພີ່ນ້ອງ ລືມ ລືມເລີຍ ເກືອບບໍ່ເຫັນອັນນີ້ ໃຫ້ອັນໜຶ່ງ. ອັນນີ້ອົ້ນເອົາໃຫ້ອັນໜຶ່ງ ຂອບມົກຂອບໃຈຫຼາຍໆເດີພີ່ບອມເດີ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ໃສ່ກັນລັງແຄ ໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ໃສ່ແລ້ວກໍບໍ່ຄັນ ສາທຸ. ຄັກບໍ່ເຈົ້າໃສ່ ກິນເຢັນຫົວ ເຢັນໜັງຫົວ. ມັນຊິຄື ຫອມໄດ໋. ໂອ້ຍ ແຄ້ນກິນນ້ຳກ່ອນ. ສະໄວ້ຈຶ່ງໃສ່ລະຫວາ? ອ້າວ ແນວມັນແຫຼະ ສະຜົມແລ້ວຈັ່ງໃສ່ ຜົມບໍ່ສະກໍຄືຊິໄປໃສ່. ໂອ້ຍ ຂອບມົກຂອບໃຈຫຼາຍໆ ຂະໜົມກໍໄດ້ໃຫ້ລູກ ເອົາໄວ້ໃຫ້ລູກກິນ. ເດ້ ຂອງຫຼິ້ນມີນ້ຳ ອ່າງນ້ຳ. ຂອງຫຼິ້ນນຳນີ້ເດ້ ໄປແລ້ວ ແລ່ນໄປນຳພໍ່ແລ້ວ ອໍໂຕ້ຄ່ະ. ໂອ້ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພີ່ບອມເດີ. ແລ້ວກໍຊິເອົາເມືອໄວ້ໃຫ້ເພິ່ນ ເພາະວ່ານ້ອງອໍໂຕ້ເພິ່ນກໍຊິຢູ່ນຳຍ່າເພິ່ນ ຢູ່ນຳຍ່າແລ້ວ. ເອົາໃສ່ນຳກັນນີ້ແຫຼະ. ເກັບຜັກເກັບຫຍັງລວກ ມັນກໍຄຸຍກິນກັບອັນນີ້ແຊບຄືກັນ. ເອື້ອຍກໍຍັງຢາກຢູ່ ເພາະວ່າຊິແບ່ງເອົາ. ເອົາ ມຶງຢາກເອົາໄປປະເຄນກັບປະເຄນ. ປົ່ນປາ. ປົ່ນປາແຊບເດ້. ປາແຫ້ງໂອນເອົາມາໃຫ້ເພິ່ນເນາະ ເພິ່ນປົ່ນແລ້ວເພິ່ນກະເອົາໃຫ້ໂອນຄືເກົ່າ. ລວກຜັກ ເກັບຜັກອັນນີ້ ລວກ ເອົາຜັກ ເອົາບໍ່ ຜັກບົ້ງເອົາບໍ່? ຜັກບົ້ງບໍ່ ບໍ່ເອົາຫັ້ນນະ ເພາະວ່າຢູ່ເຮືອນນະ ເຂົາກໍເກັບຜັກລວກ ແລ້ວກໍມີໝາກເຂືອລວກນະ ແຕ່ເຂົາກິນກັບຫຍັງລວກ ຄືເຫັນແຕ່ທອດໄຂ່. ຜັກບົ້ງເກັບມາ ດຽວໝ່ອງພໍ່ບັກເມກເຮັດເອື້ອ ບໍ່ລະ ຍອດອັນນ້ອຍໆ ອ່ອນໆ ງາມໆ ເອົາບໍ່ ໃຫ້ກຳໜຶ່ງ. ເອົາມາ ເອົາມາ ຢູ່ເຮືອນເຮົາກຳລັງອັນນັ້ນໂອນເດີ ກຳລັງແຜ່ຜັກບົ້ງຫະ ເອົາໄປຖິ້ມໃສ່ ມັນກະຕິດ ນ້ອງ ມັນກະເປັນຜັກບົ້ງຫະ. ພາກັນອອກມາລະ ມ້ຽນເຮືອນມ້ຽນຊານ ລະກະຕຽມເຄື່ອງນຸ່ງຂອງຖືແຫຼະ. ຍອດອ່ອນໆ ນ້ອຍໆ ຝາກເອົາໂອນນີ້ແຫຼະເບິ່ງໃຫ້ ແນມໃຫ້ເຮືອນຊານບ້ານຊ່ອງນະ ພີ່ນ້ອງເອີຍ. ເບິ່ງນີ້ ຍອດງາມໆ. ງາມອີ່ຫຼີເດ້. ຄັນເຂົາຂາຍກໍມັດ 2000 ຕະຫຼາດນີ້ ໄດ້ຈັກມັດ? ສາມມັດ. ເອີ ເກັບເອົາເນາະ. ເກັບເອົາ ເອີ ເກັບເອງ ເອີ ເກັບເອົາອ່ອນໆ. ງາມອີ່ຫຼີ ຜັກບົ້ງອັນນີ້ນະ ມັນອັນນ່າ ມັນເປັນ ຕຳບັກຫຸ່ງເນາະ ເຮືອນມັນມີຫຸ່ງບໍ່? ບໍ່ມີ ອັນນ່າ ໝາກຫຸ່ງສອງໝາກກຳລັງເປັນໂອນເອີຍ ຄັນວ່າມັນໃຫຍ່ ເບິດແລ້ວ ເຫັນບໍ່? ໄກ່ມຶງໄດ້ມາກິນຢູ່ໂອນ. ມັນໄປໃສລະໄກ່ໂຕເຈົ້າຈະລ້ຽງຫະ? ມັນໄປໃສລະດຽວນີ້? ເຈົ້າຢູ່ລະເລາະນີ້ໄດ໋ ມັນບໍ່ໄດ້ໄປທາງອື່ນ. ເອົາໂລດ. ນີ້ໂຕເຂົາກໍລ້ຽງຕັ້ງແຕ່ມັນເບາະໆ ນ້ອຍໆ ຕັ້ງແຕ່ມັນຍ່າງເຊ ໆ. ໂຕໃດມັນໃຫຍ່ແດ່ ພໍຕົ້ມມັນຍິ່ງກິນໂລດ. ເອີ ກູມັກຄຳນີ້ແຫຼະ. ເອົາເຮັດຈັ່ງໃດຊະ ມັນເທົ່າ ມັນຈັບບໍ່ໄດ້ ຈັບມື້ນັ້ນກໍໄດ້ສອງໂຕ ຈັບມື້ວານມື້ຊືນນັ້ນກໍໄດ້ສີ່ຫ້າໂຕນີ້ແຫຼະ ພໍດີໄດ້ເຈັດແປດໂຕແຫຼະ ຈັບເມືອໄປໃຫ້ລຸງນວດລ້ຽງ ຂ້າ ຂີ້ໄກ່ ຂ້າກິນນຳແດ່ແຫຼະ ແລ້ວກໍ ຂີ້ໄກ່ ຈັກໜ້ອຍ ຂ້າກິນນຳແດ່ ຂາຍແດ່ ມື້ນັ້ນກໍຂາຍໄດ້ 110,000 ມື້ນັ້ນກໍໄດ້ ໂຕໜຶ່ງໄດ້ 110,000 ຜົວໃຫ້ 100,000 ຜົວເອົາ 10,000 ກໍໄດ້ເງິນຂາຍ ຂາຍໄກ່ ໄດ້ເງິນຂາຍໄກ່ ໄດ້ກິນ ຊື້ຢູ່ຊື້ກິນ ພີ່ນ້ອງເອີຍ. ເອີ ຕໍ່ມາກໍເອື້ອຍເພິ່ນຝາກມາໃຫ້ແດ່ 1,000 ອະ ບໍ່ຕາຍໃນ FC ນີ້. ເຂົ້າໄປນອນທາງໃນໃດ ໄກ່ ຂາດຄວາມອົບອຸ່ນ ກູມາ ມານັ່ງ ມັນກໍມານັ່ງຕັກນີ້. ໃຜ? ໄກ່. ດຽວກູຈະໃຫ້ມຶງນະ. ນີ້ຊິໄດ້ລະ ມາເບິ່ງດູລະໄກ່. ມັນຢູ່ເລາະນີ້ຫຍັງວະ. ມັນຄືວ່າຂາດຄວາມອົບອຸ່ນຄັກແທ້ ມານອນເຮົາໃນຕັກເນາະແມ່. ໄປໃສວະ? ຄືເມືອລະພີ່ນ້ອງ ຂ້ອຍກໍໄດ້ມາມ້ຽນເຮືອນມ້ຽນຊານ ແມ່ນຫຍັງດອກ. ໄດ້ຍິນສຽງມັນຢູ່ໃດໂອນ? ລ້າງຖ້ວຍລ້າງບ່ວງ ຖ້ວຍບ່ວງ. ກູມັນນອນເລາະໆນີ້ນະ. ນ້ອງນຸ່ງກະເຂົາຊິເອົາແນວໃດເຮັດແນວໃດ ເມືອໄປກະຊິລົມນຳນ້ອງນຳນຸ່ງນຳແດ່ພີ່ນ້ອງເອີຍ. ຢາກຢູ່ໃນເຮືອນກະຢູ່ ແຕ່ວ່າຂໍໃຫ້ແຕ່ວ່າ ຂໍແຕ່ວ່າໃຫ້ອະນາໄມມ້ຽນມັດຫັ້ນແຫຼະ. ເອີ ຕື່ນມາລະຕ້ອງປັດກວາດ ຕ້ອງທຳຄວາມສະອາດວ່າຊັ້ນຊະ ຕ້ອງເຊັດຕ້ອງຖູ ຖ້ວຍບ່ວງກະລ້າງ ມັນຫຼາຍລະກະລ້າງໂລດ ບໍ່ຢາກໃຫ້ກອງໆໄວ້. ເພາະວ່າຊ່ວງນີ້ກໍຝົນຕົກ ມີນ້ຳໃຊ້ຢູ່ພີ່ນ້ອງເອີຍ. ເຄຍໄປແລ້ວໜຶ່ງຢ່າງໜຶ່ງ ກໍຍັງອີກຢ່າງໜຶ່ງ ບັນຫາເຄຍໄປແຕ່ລະຂໍ້ແຕ່ລະຂໍ້ພີ່ນ້ອງເອີຍ. ປົກກະຕິມັນບໍ່ໄດ້ຫາໃນຕຽງ ນອນໃນຕຽງ ໄດ້ຍິນສຽງມັນຢູ່ນະ. ວ່າຊິໄປເຮັດວຽກວ່າງານທີ່ໂອນຫາໃຫ້ ໄປຢູ່ເຝົ້າສວນໃຫ້ເຂົາຫັ້ນ ເດືອນໜຶ່ງ 3 ລ້ານ ເມຍຜົວລະ 4 ລ້ານ ແລະມີເງິນພິເສດຂຶ້ນງົວນະ ລາວໃຫ້ມື້ລະແສນ ມື້ລະແສນ ມື້ລະແສນ ແລ້ວມາແລ້ວ ມາແລ້ວພີ່ນ້ອງເອີຍ. ບໍ່ໄດ້ເຮັດແລ້ວ ວ່າມັນເຮັດບໍ່ໄດ້ ມັນບໍ່ມີເວລາພັກເລີຍ ວຽກບໍ່ມີເວລາພັກ ບໍ່ມີເວລາເຊົາ. ເອີ ເອີ ລ້ຽງເອົາໂລດ ໂອນ ລ້ຽງເອົາ. ໂອ້ ລ້ຽງເອົາແລ້ວ ກູລ້ຽງ ມັນໃຫຍ່ແລ້ວກໍຕົ້ມມາເດີ. ຕັ້ງແຕ່ມັນເບາະ. ເອີ ກູລ້ຽງມາຕັ້ງແຕ່ມັນເບາະ. ລ້ຽງເອົາໂລດ. ຢ່າຄືໄກ່ຕີເນາະໂອນ. ໄປທາງໃດກໍເຂົາສັບມັນ ແບບນີ້ເຂົ້າ ເຂົ້າ. ເອີ ສົມແມ່ນຈະເວົ້າ ບໍ່ໄປທາງໃດເລີຍ. ມັນບໍ່ໄປໃສ. ເອີ ເດ້ພີ່ນ້ອງ ເອົາໃຫ້ເອື້ອຍເພິ່ນ ເພິ່ນຢູ່ແຕ່ນຳເພິ່ນແຕ່ນ້ອຍຈົນໃຫຍ່ ແຕ່ບໍ່ເບາະພຸ້ນ. ເອົາໂລດ ໂອ້ ບໍ່ ຈັດການ. ມັນບໍ່ໄດ້ເມືອ ລ້ຽງເອົາ. ຕື່ນຍັງວ່າມາກິນແລ້ວມັນກໍເມືອນະ ມັນເຮັດໃຫ້ກູຢາກຮ້າຍນະ ມັນເມືອ. ລ້ຽງເອົາ ຕົວນີ້ບໍ່ເມືອ. ໄກ່ ໄກ່ຜູ້ຢູ່ໄດ໋ ເຮົາເບິ່ງນີ້ ໄກ່ຜູ້. ເອົາໄປແລ້ວພີ່ນ້ອງເອີຍ ຄລິບນີ້ກໍໄດ້ ເມືອກ່ອນ. ສະບາຍດີພີ່ນ້ອງ. ມັນມາ.